ທີ່ຂ້າພະເຈົ້າເຫັນຫຼາຍໆແຟນເພຈເນາະ ອອກມາເວົ້າໃນເລື່ອງຂອງການສ້າງລາຍໄດ້ຈາກເຟສບຸກ ວ່າທາງເຟສບຸກຈະມີການຍົກເລີກໃນການເປີດສ້າງລາຍໄດ້ ບໍ່ວ່າຈະເປັນຈາກຄລິບຣີລ ຫຼື ໂບນັດເນາະ. ເຊິ່ງໃນໄລຍະຜ່ານມາ ຂ້າພະເຈົ້າກໍໄດ້ເວົ້າໄປແລ້ວເນາະ ສຳລັບໃນເລື່ອງຂອງພວກນີ້, ແຕ່ວ່າເຫັນມັນເກີດດຣາມາຂຶ້ນມາອີກ ກໍເລີຍວ່າຢາກຈະມາເວົ້າອີກເທື່ອໜຶ່ງ ໃຫ້ບັນດາທ່ານເນາະ ໂດຍສະເພາະແມ່ນຄົນລາວເຮົາເນາະ ບໍ່ຕ້ອງຕົກອົກຕົກໃຈເນາະ ເພາະວ່າໃດໆມັນກໍບໍ່ມີສ່ວນຮ່ວມຢູ່ແລ້ວເນາະ ສຳລັບປະເທດລາວ ເວົ້າງ່າຍຊະ ນອກຈາກເຮົາຈະໃຊ້ວິທີອື່ນທີ່ສາມາດທີ່ຈະສ້າງລາຍຮັບຈາກຈຸດນີ້. ທີ່ເວົ້າວ່າມັນຈະຍົກເລີກ ທີ່ຈິງແລ້ວມັນຈະບໍ່ຍົກເລີກເນາະ, ມັນບໍ່ແມ່ນວ່າມັນຍົກເລີກການສ້າງລາຍໄດ້ ພຽງແຕ່ວ່າຈາກຄືໃນໄລຍະຜ່ານມາເນາະ ຕົວຢ່າງວ່າຖ້າເຮົາຜ່ານຣີລເນາະ ເຮົາກໍຈະເປີດສ້າງລາຍໄດ້ຈາກຣີລ, ຖ້າເຮົາຜ່ານໂບນັດ ເຮົາກໍຈະເປີດລາຍໄດ້ຈາກໂບນັດ, ຖ້າເຮົາຜ່ານໂຄສະນາໃນສະຕຣີມ ເຮົາກໍຈະໄປເປີດໂຄສະນາໃນສະຕຣີມ ແລະ ກໍຕັ້ງຄ່າອີ່ຫຍັງຕ່າງໆ ກໍວ່າກັນໄປເນາະ ແບບນີ້. ແຕ່ປັດຈຸບັນມັນຈະລວມເນາະ ມັນຈະລວມເຊັ່ນວ່າ ຣີລ ຣີລນີ້ໝາຍເຖິງວ່າເຮົາຈະໄດ້ລາຍໄດ້ຈາກໂຄສະນາໃນຄລິບສັ້ນເນາະ ຖືວ່າເປັນຊັອດ ເປັນຄລິບລວງຕັ້ງ ເວົ້າງ່າຍຊະເນາະ. ໂຕຕໍ່ມາໂບນັດ ໂບນັດເຮົາຈະໄດ້ຈາກການກົດໄລ ກົດແຊ ກົດຄອມເມັນຫັ້ນນະ ມັນເປັນແບບນີ້. ບາດນີ້ມັນຈະລວມທັງສອງລາຍການນີ້ເຂົ້າບ່ອນດຽວກັນເນາະ ເອີ້ນວ່າຄອນເທັນແອັດເນາະ ກໍຄືການສ້າງລາຍໄດ້ຈາກເນື້ອຫາ. ຖ້າເຮົາຜ່ານໂຕນີ້ ຫຼື ໂຕນີ້ນີ້ ເຮົາຈະຕ້ອງໄດ້ຮັບຄຳເຊີນເນາະ ເຮົາຈຶ່ງສາມາດທີ່ຈະເຂົ້າສູ່ໂປຣແກຣມໂຕນີ້ເນາະ. ຫຼັງຈາກທີ່ເຮົາໄດ້ຮັບຄຳເຊີນ ຫຼື ເຂົ້າສູ່ໂປຣແກຣມໂຕນີ້ແລ້ວເນາະ ກໍຄືເຮົາຈະໄດ້ຈາກ ໜຶ່ງ ຄົນກົດໄລ ກົດແຊ ກົດຄອມເມັນ ຫຼື ຕະຫຼອດຮອດໂຄສະນາ. ຄືເຮົາຈະໄດ້ນີ້ຈາກຮູບພາບກໍໄດ້ ຈາກຂໍ້ຄວາມກໍໄດ້ ຈາກຄລິບສັ້ນກໍໄດ້ ຈັ່ງຊີ້ນະ. ໝາຍເຖິງວ່າມັນຈະລວມຢູ່ໃນນີ້ເນາະ ໃຫ້ເຂົ້າໃຈແນວນັ້ນ. ສະນັ້ນມັນບໍ່ແມ່ນວ່າມັນປິດເນາະ ມັນພຽງແຕ່ວ່າມາລວມ ໂດຍສະເພາະແມ່ນສອງໂປຣແກຣມເຂົ້າໄປບ່ອນດຽວກັນເນາະ.